ລິບທີສອງກັນເລີຍນະທຸກຄົນ. ຕອນໄປລັດແລ້ງກໍວ່າໄດ້ ຫຼືວ່າໄປນັ່ງຫ້າງນະທຸກຄົນ. ຕອນນີ້ກໍເປັນເວລາ 3 ໂມງຫາ 4 ໂມງແລງນະທຸກຄົນ. ທາງບ່າວເຄນກໍໄດ້ມາຮອດຫ້າງຮອດຖຽງເປັນທີ່ຮຽບຮ້ອຍ ກໍຈະໄດ້ອອກໄປລັດແລ້ງນະທຸກຄົນ. ກໍພ້ອມທີມງານເນາະ ແລ້ວກໍພານປ່າ ພານຫຍ້າ ພານໃຫຍ່ເນາະ ພານຈອດ ພານຕ້ອມນະທຸກຄົນ ໄປລັດແລ້ງນະ. ຕອນນີ້ເພາະວ່າບ່າວເຄນກໍໄດ້ເດີນໜ້າອອກມາກ່ອນເນາະທຸກຄົນ ເພາະວ່າທາງທີມງານເພິ່ນກໍຍັງເກັບເອົາສິ່ງເອົາຂອງຍ່າງມານຳຫຼັງນະ. ເພາະວ່າທາງພານປ່າເພິ່ນໄດ້ເຫັນຊຸມໝູນອນນະທຸກຄົນ ເພິ່ນວ່າລະດັບ 10 ພຸ້ນແຫຼະ. ທາງພານປ່າເພິ່ນຊິໄປຢາຍໄວ້ນະ ແຕ່ລະຈຸດ ແຕ່ລະຈຸດເນາະ ແຕ່ລະນາຍພານທຸກຄົນ. ຫວັງວ່າພຸ້ນແຫຼະ ໄຕ່ຕາພຸ້ນແຫຼະ ຄັນໄດ້ກັບມາກະປະມານ 7 ຫຼື 8 ໂມງກາງຄືນພຸ້ນແຫຼະທຸກຄົນ. ຈະໄດ້ໄຕ່ຕາລົບມາຖຽງນານ້ອຍເຮົາອີກເທື່ອໜຶ່ງເນາະ. ພານປ່າເນາະ ທີ່ລາວຈະໄປຢາຍແຕ່ລະຈຸດນະທຸກຄົນ. ຊິພາໄປທາງໃດແລ້ວນະບ່າວ? ຄິດຕາມວ່າ ພູມັນເຮົານີ້ ພູມັນເຮົານີ້ບໍ່? ແມ່ນ ເພາະວ່າມັນເຂົ້າໄປນອນໃນຫັ້ນເດ້ ຫວ່າງເຊົ້າ. ອໍ ບໍ່ທັນໄດ້ອອກໄປໃສດອກ ແຕ່ວ່າເຮົາຊິໄປຢາຍກັນເນາະ. ໄປ ໄປ ໄປຊັ້ນ. ໄປ ນຳທາງ ນຳທາງໄປກ່ອນເລີຍ. ລວມແລ້ວກະທັງເບິດພໍດີເຈັດຄົນນະທຸກຄົນ ຈະໄປລັດແລ້ງກັນມື້ນີ້. ທາງນ້າບ່າວເພິ່ນວ່າຈະໄປຢາຍໄວ້ນະ. ໂອ້ຍ ທີແລກບ່າວເຄນວ່າຫ້າຄົນ ທີນີ້ເຈັດ ນັບແລ້ວເນາະ. ໂອ້ ເພິ່ນໄດ້ຍ່າງນຳຫຼັງອີກແດ່ ທາງພານໃຫຍ່ ພານຈອດເນາະ ຫຼືວ່າພານຕ້ອມ. ດອກກ້ວຍໄມ້ ກ້ວຍໄມ້ ຫຼືວ່າກ້ວຍຫີນ ທີ່ບ່າວເຄນໄດ້ເຄີຍຖ່າຍໃຫ້ FC ເບິ່ງຫັ້ນລະທຸກຄົນ. ນີ້ເພິ່ນອອກດອກເນາະ ຈະສວຍງາມ. ນີ້ເດ້ ລັກສະນະໃບເພິ່ນ ແຕ່ວ່າບ່າວເຄນເອງກໍບໍ່ຮູ້ຊື່ເພິ່ນເນາະ ວ່າຊື່ເພິ່ນຊື່ຈັ່ງໃດຈັ່ງໃດນະທຸກຄົນ. ແຕ່ວ່າດອກເພິ່ນງາມເກັ່ງ. ໄປພີ່ນ້ອງ ຕຽມແລ້ວມື້ນີ້ ມີລຸ້ນກັນນຳຫຼັງແຫຼະ. ນີ້ຄືພານຈອດເນາະ ຕະກີ້ບ່າວເຄນເອງກໍໄດ້ເຄີຍຮ່ວມກັບເພິ່ນກໍຫຼາຍຄັ້ງແລ້ວທຸກຄົນ. ເມື່ອກ່ອນກໍເພິ່ງໄດ້ຂຶ້ນຮ່ວມກັນຄັ້ງແລກກໍວ່າໄດ້ ຂອງປີເນາະ. ເປັນຈັ່ງໃດ ໝັ້ນໃຈຢູ່ບໍ່ມື້ນີ້? ເອງກໍວ່າຄັກແຫຼະ. ມັນໆ ເຮົາຊັ້ນ. ທຸກຄົນ ຕອນນີ້ເຮົາກໍໄດ້ມາຮອດຈຸດແລກເນາະ ກໍໄດ້ວາງອີກນາຍພານໜຶ່ງເນາະ ກໍຄືພານຫຍ້າທຸກຄົນ. ສ່ວນບ່າວເຄນເອງຊິໄປຂໍຢູ່ຈຸດທີສອງນະ. ຈຸດທີສອງກະຄືຊິໃຫ້ບ່າວເຕືອນຢູ່ນະທຸກຄົນ. ເພິ່ນກຳລັງຫາບ່ອນໂອກໂອກກໍວ່າໄດ້ນະ ທຸກຄົນເອີຍ. ມັນຫົກປ່າໄປເຫຍເສ. ເຈົ້າຊິຢູ່ໝ່ອງມັນເຂົ້າເດີ. ຮອດຈຸດທີສາມກະຈະໃຫ້ພານໃຫຍ່ຢູ່ນະທຸກຄົນ. ແຕ່ສ່ວນບ່າວເຄນເອງກະ ໄປຢູ່ທາງລ່າງພຸ້ນແຫຼະ ຈະໄປຕໍ່ອີກນະທຸກຄົນ. ແຕ່ຊິຢູ່ຈຸດນີ້ແຕ່ວ່າພານໃຫຍ່ ເພິ່ນຊິຜູກອູຢູ່ເທິງນະທຸກຄົນ. ແຕ່ສ່ວນບ່າວເຄນກະຈະໄປອີກຈຸດ ທາງພານປ່າເພິ່ນໄປຢາຍທຸກຄົນ. ຈຸດທີສີ່ນະທຸກຄົນ ກະຊິໃຫ້ພານຕ້ອມນະຢູ່ທຸກຄົນເອີຍ. ຈຸດທີສີ່ ເຈົ້າບໍ່ຊິຢູ່ນີ້ ຂ້ອຍຢູ່ນີ້. ໂອ້ ຜູກອູໃສ່ ຜູກເທິງ. ສ່ວນຈຸດທີສີ່ເນາະ ພານຕ້ອມໄປຊິຜູກອູເທິງພຸ້ນລະທຸກຄົນ. ທຸກຄົນ ມາຮອດຈຸດທີຫ້າເນາະ ກະຄືຈຸດທີ່ບ່າວເຄນຊິຢູ່ເອງທຸກຄົນ. ເພາະວ່າທາງພານປ່າກັບພານຈອດເພິ່ນຊິໄດ້ມຸ່ງໜ້າຂຶ້ນເທິງອີກນະ. ໂອ້ ເມື່ອຍທຸກຄົນ. ຫາບ່ອນຜູກອູໄດ້ເປັນທີ່ຮຽບຮ້ອຍເນາະທຸກຄົນ. ບ່າວເຄນຈະຜູກໃສ່ກົກໄມ້ກົກນະ ກົກໂກງໆເນາະ ດຶງມາໃສ່ກົກນີ້ທຸກຄົນ. ນີ້ ກົກທີ່ບ່າວເຄນຊີ້ຢູ່ນີ້ ບ່າວເຄນຊິດຶງໄປໃສ່ນີ້ເນາະ. ກ້ອງກໍຢາກຍ້ອນແສງແດ່ຈັກໜ່ອຍທຸກຄົນເອີຍ. ບ່າວເຄນກໍຊິເລີ່ມຜູກອູກັນເລີຍທຸກຄົນ. ຮອດແລ້ວເນາະທຸກຄົນ. ເອົາລະ ບັດນີ້ບ່າວເຄນກໍຊິກຽມສິ່ງກຽມຂອງຂຶ້ນນັ່ງກັນເລີຍນະ. ຜູກອູເປັນທີ່ຮຽບຮ້ອຍນະທຸກຄົນ. ເປັນເວລາປະມານ 5 ໂມງເຖິງ 6 ໂມງແລ້ວນະ. ບ່າວເຄນກະຈະນັ່ງຢູ່ນີ້ລະທຸກຄົນ ຈົນກວ່າພຸ້ນລະ 9 ຫາ 10 ໂມງກາງຄືນພຸ້ນລະ ບ່າວເຄນຈັ່ງຊິໄດ້ໄຕ່ຕາລົງເມືອຖຽງນານ້ອຍເຮົາພຸ້ນລະທຸກຄົນ ຕາມແຜນທີ່ເພິ່ນວາງໄວ້ນະ. 6 ໂມງກວ່າໆນະ ໃກ້ຈະຄ່ຳແລ້ວລະທຸກຄົນ. ແຕ່ວ່າຕາຂ້າບ່າວເຄນນັ່ງມານີ້ກະ ຊິຈະໄດ້ເລາະໄຕ່ຕາລົງເມືອເລີຍເນາະ. ທີແລກວ່າບ່າວຂຽນວ່າຈະພາທາງຄອບຄົວເພິ່ນຂຶ້ນມາເກັບຫອຍເນາະ ແຕ່ວ່າແມ່ຄຳເອກກໍໄດ້ໂຈະໄວ້ກ່ອນ ໄວ້ເປັນມື້ອື່ນພຸ້ນລະທຸກຄົນ. ຕອນນີ້ບ່າວຂຽນກໍໄດ້ມາລັດແລງ ຫຼືວ່າມານັ່ງຫ້າງກໍວ່າໄດ້ນະ. ບໍ່ ເຫັນຂີ້ກາກຂຶ້ນຕົ້ນໄມ້ຕົວນັ້ນ ຂອງຕົ້ນໄມ້ໂກ່ງໆນັ້ນລະທຸກຄົນ ຂີ້ກາກຂຶ້ນນະ ໄປ ໂອ້ ເຫິງເຕີບເດ້ທຸກຄົນ. ຈັກເພິ່ນຊິເຂົ້າໂກນເລີຍຈັ່ງໃດ. ບ່າວຂຽນໄດ້ເຫັນບັກຂີ້ກາກເນາະ ຢູ່ຕົ້ນໄມ້ໂກ່ງຕົວນັ້ນ ຕົວບ່າວຂຽນຖ່າຍໃຫ້ເບິ່ງ ຕົວເຫິງເຕີບເດ້ທຸກຄົນ. ບ່າວຂຽນນັ່ງໄປນັ່ງມາເຫັນເພິ່ນຄ່ອຍໄຕ່ຂຶ້ນໄຕ່ຂຶ້ນ ຈັກວ່າເພິ່ນຊິເຂົ້າໂກນເລີຍຈັ່ງໃດ. ມີແຕ່ລໍເບິ່ງມື້ອື່ນເຊົ້າພຸ້ນແຫຼະທຸກຄົນ ເພາະວ່າມັນໄດ້ຂຶ້ນຕົ້ນໄມ້ມັນບໍ່ລົງ ມັນຢູ່ໃນກົກນັ້ນ ຈົນກວ່າຊິສວຍພຸ້ນ ຕົວເພິ່ນຊິລົງເນາະ. ມີແຕ່ວ່າມື້ອື່ນ ຫຼືວ່າມີທີມງານເພິ່ນມາເບິ່ງເນາະ ເຮົາກໍຈະຂຶ້ນເບິ່ງນະທຸກຄົນ. ກາງຄືນຄືຊິບໍ່ໄດ້ຂຶ້ນແລ້ວແຫຼະ ມີແຕ່ລໍເປັນມື້ອື່ນພຸ້ນ. ບັກຂີ້ກາກເນາະ ຕົວບັກຫາງບັດ ບັກ ຕົວບັກເຫິງເຕີບນະທຸກຄົນ. ລົງເມືອກັບພານຈອດນະທຸກຄົນ. ທີແລກວ່າຈະມາກັບພານຕ້ອມ ພານຕ້ອມເພິ່ນລົງທາງພຸ້ນເລີຍນະທຸກຄົນ. ຕອນນີ້ມາກັບພານຈອດ ເພາະວ່າເຮົາກໍຊິໄຕ່ຕາລົງເມືອເລີຍນະທຸກຄົນ. ຖ່າຍທາງຖຽງນານ້ອຍເຮົາກະອຶກກະທຶກຢູ່. ປັດຫຍັງລະ? ປັດບ່ອນນອນ. ໂອ້ຍ ໄດ້ຍິງຫຍັງ? ໄດ້ຍິງ. ເປັນຈັ່ງໃດພານຕ້ອມ? ເຈົ້າຜູ້ລົງມາກ່ອນໝູ່. ໂອ້ຍ ເຫັນແລ່ນຂຶ້ນນະ ເອີ້ນວ່າຂຶ້ນມາພີ້ ມາພີ້ກໍບໍ່ຂຶ້ນ. ປີນຂຶ້ນປີນລົງ ແລ້ວກໍໄຫວເລີຍ. ແທ້ໃຜຈະຖິ້ມໃສ່ອະ? ເຈົ້າບໍ່? ຢູ່ຕອນໃດ? ເອົາຕອນແລງໆຮະ. ທາງບ່າວຕ້ອມເພິ່ນລົງມາກ່ອນບ່າວເຄນນະ. ທີແລກວ່າຊິເອີ້ນເພິ່ນຂຶ້ນໄປເບິ່ງບັກຫາງບັກທຸກຄົນ ກະເພິ່ນລົງມາກ່ອນກໍໄດ້ຂຶ້ນໄປຊ່ວຍບ່າວຈອດ. ເຄນເອງວ່າຈະໄດ້ໄປໄຕ່ຕາຕໍ່ເນາະ. ຕອນນີ້ກໍເປັນທ່ຽງຄືນກວ່າໆແລ້ວ. ໄປເດ້ ພານຈອດບາດນີ້. ເຈົ້າບໍ່ໄປບໍ່ນຳຂ້ອຍ? ບໍ່ ບໍ່. ແໝ ເວົ້າກັນວ່າຊິໄປຄັກແນ່ເດີທຸກຄົນ. ຂ້ອຍເມື່ອຍແລ້ວແຫຼະ ກິນເຂົ້າໂຮງຮຽນນີ້ມາໄປອີກແລ້ວ. ເຈົ້າ ເອົາເປັນວ່າເຈົ້າຊິໄປນຳຫຼັງຂ້ອຍເນາະ. ບາດນີ້ທຸກຄົນ ທີແລກວ່າຈະໄປໄຕ່ຕາກັບພານຈອດເນາະ ແຕ່ວ່າພານຈອດເພິ່ນກໍໄດ້ພັກຜ່ອນ. ພຸ້ນແຫຼະ ຄັນວ່າໄດ້ກັບມາກະ ຫຼືວ່າປະມານຕີ 1 ຫຼືຕີ 2 ພຸ້ນລະ ຫຼືວ່າແຈ້ງພຸ້ນລະທຸກຄົນ. ບ່າວເຄນຈັ່ງຊິໄດ້ອວຍໜ້າມາຖຽງນານ້ອຍເຮົາເນາະ. ຕອນນີ້ກໍເປັນເວລາຕີ 2 ກວ່າໆນະທຸກຄົນ. ບ່າວເຄນກໍໄດ້ຍ່ຽງມາສັກພັກໜຶ່ງແລ້ວລະ ກໍບໍ່ທັນພໍ້ຫຍັງນະທຸກຄົນ. ຕອນນີ້ບ່າວເຄນກໍມາຮອດກະຕິ່ນເນາະ ກັບຖຽງນານ້ອຍເຮົາກໍບໍ່ກວ້າງບໍ່ໄກປານໃດດອກທຸກຄົນ. ກໍເອີ້ນໄດ້ຍິນ. ຊິເລາະໄປທາງພູຍໍກ່ອນ. ເຊົ້າມາກໍບໍ່ເຫັນ ກໍຈະເລາະເບິ່ງຫອຍກໍໄດ້. ບ່າວເຄນກໍໄດ້ມາຮອດຫ້າງຮອດຖຽງເປັນທີ່ຮຽບຮ້ອຍນະທຸກຄົນ ເພາະວ່າໄປຍ່ຽງເມື່ອຄືນນີ້ກໍບໍ່ໝານ ໄດ້ຫອຍມາຄື 10 ກວ່າໜ່ວຍແລ້ວ ບ່າວເຄນເກັບມາເມື່ອເຊົ້ານີ້ນະທຸກຄົນ. ໄປໄກພໍສົມຄວນນະທຸກຄົນ ໄປທາງກະຕິນພຸ້ນແຫຼະ ໄດ້ເລາະໂຄ້ງໆໆ ຂຶ້ນໃສ່ພູຍໍ ແລ້ວກະແຈ້ງແລ້ວກໍບ່າວເຄນໄດ້ເລາະເກັບຫອຍລົງມາໃສ່ຖຽງນານ້ອຍເຮົາເນາະ. ກະຕອນນີ້ພວກນາຍພານ ທັງຫ້ານາຍພານເນາະ ກະຫົກນາຍພານ ເຖິງເຖົ້າພໍ່ກໍວ່າໄດ້ທຸກຄົນ ຫົວໜ້າໃຫຍ່ເພິ່ນກໍອອກໄປລັດແຈ້ງແລ້ວ. ຕອນນີ້ເຮົາກະມາຮອດນີ້ກະໄດ້ລໍທາງນາຍພານເພິ່ນເນາະ ວ່າເພິ່ນຈະໝານຫຼືບໍ່ໝານນະທຸກຄົນ ເພາະວ່າເພິ່ນໄປລັດພ້ອມກັບບ່າວເຄນຫັ້ນແຫຼະ ແຕ່ວ່າບ່າວເຄນໄດ້ລົງມາກ່ອນ ເຖິງບ່າວຕ້ອມ ແລ້ວກະບ່າວຈອດເນາະທຸກຄົນ. ເມື່ອຄືນມາກະໄດ້ມາຮອດຖຽງ ກະບ່າວເຄນໄດ້ນັ່ງພັກຜ່ອນໜ້ອຍໜຶ່ງ ແລ້ວກະກິນເຂົ້າ ບ່າວເຄນກະໄປໄຕ່ຕາຕໍ່. ມາທາງນີ້ກະແມ່ຄຳເດດເພິ່ນໄດ້ໜຶ້ງເຂົ້າສຸກເປັນທີ່ຮຽບຮ້ອຍນະທຸກຄົນ. ທາງນີ້ເພິ່ນໄດ້ໜຶ້ງສຸກແລ້ວສອງຫວດແລ້ວນະທຸກຄົນ ຍັງອີກຫວດທີສາມພຸ້ນລະ. ກະເພື່ອທາງຄົນເຮົານີ້ກະ ທາງທີມງານເຮົາມັນກະຫຼາຍຜູ້ຫຼາຍຄົນກໍວ່າໄດ້ເນາະ ກະໄລ່ແລ້ວກໍຕົກພໍດີ 11 ເນາະ ພານຕ້ອມ ພໍດີ 11 ຊີວິດນະທຸກຄົນ. ແລ້ວກະນ້ອງໝາອີກກະຈັກໂຕ ນ້ອງໝາກະສີ່ຫ້າໂຕເນາະທຸກຄົນ. ກະພໍດີໄລ່ແລ້ວກະພໍດີຕົກສາມຫວດພໍດີນະ. ເພາະວ່າມາທາງນີ້ກະໄຄແດ່ ແຕ່ວ່າມີແມ່ຍິງເພິ່ນມານຳນະທຸກຄົນ ເພິ່ນໄດ້ໜຶ້ງເຂົ້າລໍຖ້າ ຫຼືວ່າໂອ້ ປົງຫົວຢັນຕີນຢູ່ ລຸກແລ້ວແມ່. ຂາວນີ້ ໂອ້ ໄປຫາລ້າງໜ້າລ້າງຕາ ກິນເຂົ້າກິນນ້ຳ ຈະຊິນອນອັນຢູ່ ແຕ່ກີ້ບໍ່ຢູ່ນຳເມຍຫາ ບໍ່ລ້ຽງ ຕາຍ ຕາຍ ຕາຍແນ່ນີ້. ຕອນນີ້ກະພານປ່າເພິ່ນໄດ້ມາແລ້ວນະທຸກຄົນ ແຕ່ວ່າເພິ່ນກະຄືຈະວ່າບໍ່ໝານຫຍັງນະທຸກຄົນ. ຈະໄດ້ນະບ່າວເມື່ອຄືນນີ້? ໂອ້ ບໍ່ໝານເວີຍ ບໍ່ໝານ ໄປເບິດຄືນ ສອດແຈ້ງ. ໂອ້ ຫຼັງຈາກຍ້າຍໝູ່ຂ້ອຍໄວ້ຫັ້ນ ພວກເຈົ້າໄປທາງໃດບັດນີ້? ຂ້ອຍເລາະສອງສາມລອບກ່ອນ ເລາະໃຫ້ມັນອັນພາຍ ອໍ ພາຍກິນມາທາງຂ້ອຍ ແລ້ວກະຢາກໃຫ້ມັນພາໄປຫາເຈົ້າເດ້. ແມ່ນ ເຈົ້າກໍລົງມາທາງລຸ່ມເລີຍ. ແມ່ນ ຂ້ອຍກໍໄປເຍືອງ ຂ້ອຍມາເອົາເຂົ້າ ກິນເຂົ້າແລ້ວ ຂ້ອຍກໍໄປເລີຍ. ອໍ ຄືກັນແຫຼະກັບໝູ່ຂ້ອຍ ຂ້ອຍກໍໄດ້ລົງມາກັບພານຕ້ອມ ພານຈອດ ປະມານ 9 ໂມງເນາະ. ໂອ້ ຂ້ອຍລົງມາ. ແມ່ນຫັ້ນແຫຼະ. ເອົ້າ ນີ້ບໍ່ ສ່ວນມານີ້ຄືບັກຫອຍນີ້. ແມ່ນ ເອົາມາໃຫ້ຫຼານ ຫຼານ ຝາກຫຼານລາວ. ລະວັງບັກຫຼາຍມັນເດ້ ກໍບໍ່ໄດ້ຫຍັງບາດນີ້ ເບິດເລີຍ. ຍັງແຕ່ພວກ ແມ່ນ ພານໃຫຍ່ເນາະ ແລ້ວກະເຖົ້າພໍ່ ພານຍາ ຍັງສີ່ນາຍພານເນາະ. ແມ່ນ ໆ ຄັນບໍ່ໝານ ຫຼືວ່າໝານ ກໍເພິ່ນຊິພາຍ້າຍຖ້ຳຜີຫຼໍ່ຜູ້ໃດມື້ນີ້ ເພິ່ນ ຖ້າກິນເຂົ້າກິນນ້ຳແລ້ວກໍຈັ່ງວ່າກັນອີກເທື່ອໜຶ່ງເນາະ ວ່າເພິ່ນຊິພາຍ້າຍຫຼືບໍ່ກະ. ເປັນຈັ່ງໃດ ບ່າວສັນຍາໄປນັ່ງຫ້າງຄືນນີ້? ໂອ້ ໄປນັ່ງຫ້າງ ໄດ້ຍິນແຕ່ສຽງປາກຊຸມເຈົ້າ ກໍເລີຍລົງມາ. ເຈົ້າລົງມາກ່ອນຂ້ອຍອີກ. ລົງມາແລ້ວກໍໄປຫາລັດຈາຍເຊວ່າ ທາງຈາຍເຊ ໄປກໍບໍ່ຮອດຈາຍເຊດອກນະ ພໍດີຮອດອັນນັ້ນ ໂບກເຕີຍ ໂບກເຕີຍ ກໍນອນພັກຜ່ອນນະຫັ້ນ. ອໍ ປະມານບາງເລີຍ. ອໍ ເນາະ ນີ້ທາງບ່າວສັນຍາເພິ່ນກໍໄດ້ໝານບາງນະທຸກຄົນ. ຫຼັງຈາກໄດ້ລົງແຕ່ຫ້າງ ພາກັນລົງແຕ່ຫ້າງເນາະ. ທີແລກກໍວ່າຊິຢູ່ເດິກເຕີບແຫຼະ ໃຜກໍດີ. ຄັນວ່າໄປເຫັນອັນແລ່ນກ່ອນບໍ່? ຂ້ອຍອັນເຫັນແລ່ນຂຶ້ນຕົ້ນໄມ້. ອໍ ຄ່ຳ ໆ ຂຶ້ນນຳບໍ່? ບໍ່ ຕອນນັ້ນຍັງບໍ່ທັນຂຶ້ນຢູ່ ຈົນວ່າພາກັນລົງມາແລ້ວຈັ່ງໄດ້ມາຍ່ຽງເບິ່ງ ມັນບໍ່ເຫັນ. ອໍ ແລ່ນກໍໂຕໃຫຍ່ເຕີບແລ້ວ ແລ່ນກໍ ບໍ່ເຫັນແລ້ວ. ທາງພາເຕືອນກໍບໍ່ເຫັນຫຍັງບໍ່? ອໍ ກໍຊິຄືກັນນັ້ນແຫຼະ ກໍລົງມາໄລ່ເລ່ຍກັນ. ມາກໍໄດ້ມາແວ່ກິນເຂົ້າໜ້ອຍໜຶ່ງ ກໍຂ້ອຍກໍໄດ້ໄປໄຕ່ຕາຕໍ່ອີກ. ບັດນີ້ລໍແຕ່ພານໃຫຍ່ທຸກຄົນເດີ ຖ້າລໍພານໃຫຍ່ມາແລ້ວກໍຈັ່ງຊິຄ່ອຍກິນເຂົ້າກິນນ້ຳ ຈັ່ງວ່າກັນອີກເທື່ອໜຶ່ງນະທຸກຄົນ ເພາະວ່າທາງຫົວໜ້າໃຫຍ່ເພິ່ນກໍໄດ້ມາແລ້ວ. ບັດນີ້ຫຼັງຈາກເຮົາກິນເຂົ້າກິນນ້ຳແລ້ວນະທຸກຄົນ ກໍທາງບ່າວເຄນເອງກໍຈະໄປເກັບຫອຍນະທຸກຄົນ ເພາະວ່າທາງທີມງານໃຫຍ່ເຮົາກະ ເພິ່ນກະຈະໄດ້ຍ້າຍທັບໄປທາງພຸ້ນລະ ດ້ານຝຣັ່ງພຸ້ນລະທຸກຄົນເອີຍ. ແຕ່ວ່າບ່າວເຄນກະຊິນອນຢູ່ຖຽງນານ້ອຍຄືນໜຶ່ງນະ ທາງທີມງານເພິ່ນກະຊິໄດ້ຍ້າຍໄປອີກຈຸດໜຶ່ງອີກທຸກຄົນເອີຍ. ເອົາເປັນວ່າຄລິບນີ້ກະ ໂອເຄ ກະຊິໄດ້ຢຸດໄວ້ສ່ຳນີ້ກ່ອນເນາະທຸກຄົນ. ເຈີກັນອີກຄລິບທີສາມນະ ຄລິບໄປເກັບຫອຍ.